ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ກະຍັງຢູ່ສວນຄືເກົ່າເນາະ ພ້ອມກັບບັນຍາກາດທີ່ຄ່ອນຂ້າງຈະເຢັນເນາະ ແລ້ວກະນຸ່ງເສື້ອເບິ່ງແດ່ ເສື້ອແລ່ນ ເສື້ອອຸ່ນໆເນາະພີ່ນ້ອງ. ມື້ນີ້ກະຊິພາພີ່ນ້ອງເນາະ ມາຊອກຢູ່ຫາກິນຢູ່ແຖວຮົ້ວແຖວສວນນີ້ແຫຼະ ຫຼັງຈາກທີ່ແບບວ່າຝົນຕົກມາຫຼາຍມື້ເນາະ ແຕ່ວ່າມື້ນີ້ກະບໍ່ໄດ້ກາຣັນຕີວ່າຝົນຊິບໍ່ຕົກໃດ ແບບວ່າຟ້າມືດອຶມຄຶມເໝືອນເດີມພີ່ນ້ອງ. ແຕ່ວ່າເຊົ້າໆນີ້ຕົກຄືກັນພີ່ນ້ອງ ແຕ່ວ່ານຸ່ນກະບໍ່ໄດ້ອອກໄປໃສ ເພາະວ່າຢູ່ສວນນີ້ກະຕື່ນເຊົ້າມາລ້າງໜ້າລ້າງຕາ ແລ້ວກະແມ່ນໄປເກືອເປັດເກືອໄກ່ເນາະ ຫຼືວ່າໄປເກືອເປັດເກືອໄກ່ມາກະລ້າງໜ້າລ້າງຕາ ແລ້ວກະແຕ່ງຢູ່ຄົວກິນ ກິນເຂົ້າຫັ້ນແລ້ວເນາະພີ່ນ້ອງ. ແລ້ວກະຊິພາພີ່ນ້ອງເນາະໄປເລາະຊອກເຫັດປວກ ຫຼືວ່າເຫັດຂົນເນາະ. ຫຼັງຈາກຝົນຕົກເອື້ອນແບບຊີ້ນະ ມັກມີເຫັດເກີດຂຶ້ນພີ່ນ້ອງເອີຍເນາະ. ນຸ່ນນະ ຄວາມຢາກໄປຊອກເຫັດຢູ່ນາພີ່ນ້ອງ ມື້ຊືນເນາະ ຈື່ໄດ້ວ່າມື້ຊືນນຸ່ນກະໄປຫາເຫັດຢູ່ນາ. ໄປຫານີ້ບໍ່ແມ່ນວ່າຕົວເອງແບບຂີ່ລົດໄປ ຫຼືວ່າຈັ່ງໃດເນາະ ແບບໄປຍາມໃດຍ່າງໄປແລ້ວໄກ ໄກນາຂອງເຮົານັ້ນ ເວົ້າແລ້ວນ້ຳຕາຊິໄຫຼ. ຍ່າງໄປນີ້ຕັ້ງແຕ່ບ້ານນີ້ໄປຮອດນານີ້ປະມານ 2 ຊົ່ວໂມງ ຄັນຊ່ວງໜ້າຝົນນີ້ 2 ຊົ່ວໂມງເຕັມໆແຫຼະ. ຫາຍ່າງຄືວ່າໄວ ມັນກໍບໍ່ໄດ້ໄວເດ້ເນາະ ແບບຈັ່ງໃດຮູ້ ຍ່າງຄືວ່າກອບໆໆ ແຕ່ບໍ່ຮອດຈັກເທື່ອ. ນາໄກໂພດເນາະ ບໍ່ສະອອນເລີຍ. ບາງຄົນກໍວ່າ ໂອ້ຍ ສະອອນວິວເດ້ ຢູ່ນາອາກາດດີເດ້ ພີ່ນ້ອງເອີຍ. ຕາມທີ່ນຸ່ນຢູ່ ບໍ່ສະອອນ ນຸ່ນສະອອນຄົນທີ່ແບບມີນາມໍ່ໆ ສະບາຍເນາະ ແບບວ່າຊິໄປກິນເຂົ້າຢູ່ນາບໍ່ ຍ່າງໄປໜ້ອຍໜຶ່ງກໍຮອດນາ. ອັນນີ້ ໂອ້ຍ ຍ່າງເປັນ 2 ຊົ່ວໂມງ ເປັນຊົ່ວໂມງ 2 ຊົ່ວໂມງເນາະ. ຄົນຍ່າງໄວກໍຊົ່ວໂມງເຄິ່ງໄດ໋ ໄປຮອດນາຂອງເຮົານີ້ນະ ໄກ. ແຕ່ວ່າຍາມບໍ່ຝົນກໍໄຄແດ່ເນາະ ຂີ່ລົດຂີ່ຫຍັງກໍໄຄແດ່ເນາະ ໄປຮອດກໍມີຄວາມສຸກເດ້ເນາະ. ແຕ່ວ່າບາດຍ່າງໄປ ໂອ້ຍ ໄປຮອດພຸ້ນນະ ພຸ້ນນະ ເບິ່ງ ມັນໄກໂພດພີ່ນ້ອງ. ດຽວຊິພາພີ່ນ້ອງເນາະ ໄປຊອກແນວຢູ່ແນວກິນ ກໍຊິພາພີ່ນ້ອງເບິ່ງບັນຍາກາດໃນມື້ນີ້ວ່າ ອາກາດແບບ ໂອ້ຍ ໂຄດດີສຸດໆເລີຍພີ່ນ້ອງ. ຢູ່ຮົ້ວຢູ່ສວນນີ້ກະບໍ່ມີຫຍັງເຮັດ ແຕ່ວ່າມີສັດລ້ຽງທີ່ຕ້ອງເຝົ້າຫັ້ນນະ ຈຳເປັນໄດ້ຢູ່ຕະຫຼອດ ເພາະວ່າກະບໍ່ຢູ່ ໂຈນມາແຕ່ຕອນສວຍເດ້ ດຽວນີ້ບໍ່ມາແລ້ວ ຕອນດຶກຕອນດື່ນເນາະ. ໂຈນນີ້ກໍຍອມຄືກັນ ຄົນອັນຂີ້ລັກມັກຈົກນີ້ເນາະພີ່ນ້ອງ. ດຽວຊິພາພີ່ນ້ອງເບິ່ງບັນຍາກາດດີໆ ຢູ່ຮົ້ວຢູ່ສວນຂອງເຮົາກ່ອນເນາະ. ນຸ່ນກຽມຊາມພຸ້ນນະ ນຸ່ນຊິໄປຫາເຫັດນະ ຫວັງວ່າຊິໄດ້ເຕັມນີ້ ບໍ່ຮູ້ວ່າຊິໝານບໍ່ໝານ. ບັນຍາກາດຢູ່ສວນໃນຊ່ວງນີ້ກະອາກາດດີພີ່ນ້ອງເອີຍ ລົມພັດຍ່ອຍໆ ອາກາດດີເນາະ. ໝາກເຜັດນີ້ເປັນແນວນີ້ໝົດ ເປັນເຊື້ອລາຫວາ ແມ່ນບໍ່? ຕິດເຊື້ອລາຫັ້ນນະ ຝົນຕົກໜັກໂພດເນາະ. ໝາກເຜັດເປັນແນວນີ້ໝົດເດ້ ມັນອອກມາແລ້ວມັນກໍເປັນເລີຍເນາະ. ບໍ່ສະເພາະແຕ່ຕົ້ນນີ້ເດ້ ຕົ້ນນີ້ກໍເປັນ ຝົນຕົກໜັກໂພດເນາະ. ເບິ່ງຜັກອັນຂຽວໆກໍຢາກເຫຼືອງໜ້ອຍໜຶ່ງເດ້. ນີ້ ອັນນີ້ແມ່ນຜັກຂົມ ເວລາເຮົາອັນຂ້າໄກ່ນະພີ່ນ້ອງ ແກງໃສ່ໄກ່ບັກແຊບໆເດ້. ມີດອກງາມພີ່ນ້ອງ ດອກໄມ້ຂາວໆ ເໝືອນດອກຫອມມະລິເລີຍ. ມື້ໜ້າມີແຜນຈະປູກດອກໄມ້ຂຶ້ນມານີ້ ໜ້າຈະງາມສຸດໆ. ຊ່ວງນີ້ກະຍັງບໍ່ໄດ້ເຮັດຫຍັງ ເພາະວ່າວຽກຫຼາຍ ຂໍພັກຜ່ອນແດ່ເນາະ ເຮັດວຽກໜັກກະເມື່ອຍ. ບັນຍາກາດດີດີ ມີແນວຢູ່ແນວກິນແຂງຄົມມາ ແນວກິນນີ້ມັນບໍ່ອຶດ. ກໍເສຍດາຍໝາກເຜັດເນາະ ນີ້ເນົ່າ ນີ້ ບັກແກ່ໆຍັງເນົ່າພີ່ນ້ອງ ເພາະວ່າຝົນຕົກໜັກ ເປັນເຊື້ອລາເບິດ ຕົກໜັກໂພດເນາະ. ອາກາດດີດີ ຄຶ້ມໆ ມືດໆ ຟ້າລົມແຮງໆ ເຢັນໆ ພີ່ນ້ອງ ຢູ່ກັບທຳມະຊາດ. ຍັງບໍ່ໄດ້ພາພີ່ນ້ອງຂຶ້ນເມືອແຖວເທິງຈັກບາດເນາະ ປີນີ້ຊະ. ປີກາຍປີກ່ອນນີ້ເມືອຢູ່ເນາະ ປີນີ້ຍັງ. ມື້ອື່ນມື້ຮືກ່ອນ ເມືອເທິງພຸ້ນ ເທິງພູເນາະ ເມືອເລາະທາງພຸ້ນ ຊອກແນວຢູ່ແນວກິນ. ປົກກະຕິກໍພາພີ່ນ້ອງເມືອຢູ່ແຖວນັ້ນ ງາມໆ ໃນແຈນີ້ນະພີ່ນ້ອງ. ເດ ແຈນີ້ນະ ມັນເໝືອນແບບສະວິດເຊີແລນ ຢູ່ກາງດົງກາງປ່າພີ່ນ້ອງ. ແລ້ວແຖວນັ້ນນະ ເຂົາເຈົ້າກ້າຢາງໜ້ອຍດຽວຊື່ໆນະ ກ້າແບບບໍ່ໄດ້ປູກ ແບບບໍ່ໄດ້ພັນ ບໍ່ໄດ້ຫຍັງເລີຍພີ່ນ້ອງ. ກົກຢາງນະ ໃຫຍ່ສ່ຳແຂນສ່ຳຂາ ແບບໃຫຍ່ໆຫັ້ນນະ ຄືກົກໄມ້ສັກກົກຫຍັງກໍໃຫຍ່ແທ້ໃຫຍ່ວ່າ ເຂົາເຈົ້າປູກແຖວນັ້ນນະ ແບບປູກແບບບໍ່ໃສ່ປວກໃສ່ປຸຍອີ່ຫຍັງຫັ້ນນະ. ທຳມະຊາດຍັງດີສຸດໆເນາະ. ບາງຄົນກໍວ່າຊ່ວງກ່ອນນີ້ພູນີ້ໂລ້ນໆເນາະ ຊ່ວງນີ້ຂຽວແລ້ວເດີ ເພາະວ່າເຂົ້າໄຮ່ເຂົາເຈົ້າງາມ ເຂົາເຈົ້າຍັງເຮັດໄຮ່ຫຼາຍຢູ່ແຖວໝູ່ບ້ານນັ້ນເນາະ ເຮົາບໍ່ມີນາໃຫ້ເຮັດ ເຮົາຢູ່ພູເດ້ເນາະ ຈຳເປັນໄດ້ເຮັດໄຮ່. ດຽວຊິພາພີ່ນ້ອງໄປຊອກເຫັດກ່ອນ ພາພີ່ນ້ອງຊົມບັນຍາກາດຢູ່ເນາະ ບໍ່ເກີດໄປ ອາກາດດີຄັກເນາະ. ນີ້ ຕົ້ນເຜັດກະ ໂອ້ຍ ດົກຂະໜາດເລີຍ. ໄປ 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 ໄປຊອກເຫັດເບິ່ງບ່ອນນີ້. ອີ່ແມ່ກະກັ້ງແພຢາງ ນີ້ ຊິພາພີ່ນ້ອງມາເບິ່ງສວນຜັກເຮືອນຮົ່ມເຮົາກ່ອນໄປຊອກເຫັດພີ່ນ້ອງ. ແລ້ວແລ້ວເດີ ເຮົາເຮັດກ່ອນຊິໄປເຮັດນາເນາະ ປະມານສອງສາມມື້ນີ້ແຫຼະ. ມື້ໄຖຫັ້ນວ່າຊິພາພີ່ນ້ອງເບິ່ງບັນຍາກາດ ແລ້ວນຸ່ນກະເມື່ອຍ ມື້ນັ້ນນ້ອງຊາຍມາໄຖໃຫ້ເນາະ. ດຽວນີ້ເຮັດເປັນນານແລ້ວ ປູກຜັກແລ້ວພີ່ນ້ອງ. ຜ່ານຢູ່ບໍ່ເນາະ ຜັກເຮືອນຮົ່ມນີ້? ເອົາເສົາຊີເມັນ ເສົາປູນນີ້ດັກໃສ່ເນາະ ແລ້ວກະໂຄງຮ່າງນີ້ກະອີ່ພໍ່ເຮັດເອງເນາະ ເຮັດຄືແບບເປັນເຮືອນຫຼັງໜຶ່ງເລີຍ. ແລ້ວກໍບໍລິເວນອ້ອມແອ້ມນີ້ກະໃສ່ຕາໜ່າງເນາະ ເດ້ ລາວລ້ອມຈັ່ງຊີ້ເນາະ. ໂອ້ໂຫ ທາງເຂົ້າ ອັນນີ້ນະ ທາງເຂົ້າ ອັນສວນຜັກນີ້ນະ ແຖວໜານນີ້ນຸ່ນກໍ ນຸ່ນເປັນຄົນເຮັດ ແຕ່ວ່າຍັງຊິຕັກດິນຖົມແຈນັ້ນບໍ່ທັນເນາະ ຫາກະແລ້ວນາແລ້ວກໍຍັງເມື່ອຍ ພາກັນຢູ່ບ້ານຢູ່ພີ່ນ້ອງ ເຮັດອັນອື່ນກ່ອນເນາະ ອັນນີ້ມັນໜັກ. ນີ້ ອັນມື້ເຮົາເຮັດແລ້ວຫັ້ນນະ ເຮົາກໍບໍ່ໄດ້ຖິ້ມລ້າໆເດີພີ່ນ້ອງ ເຮົາກໍມາຫວ່ານຜັກປ້ອມ ນີ້ຜັກປ້ອມເນາະ ຜັກຊີລາວຫັ້ນນະ ນີ້ມັນອອກປະມານນີ້. ກຳລັງງາມເລີຍ. ແລ້ວກໍເຮົາຫວ່ານຜັກບົ່ວພີ່ນ້ອງ ອັນນີ້ແມ່ນຜັກບົ່ວເດີ ອັນນີ້ນະ ຜັກຫອມຫັ້ນນະ ນີ້ ມັນອອກບັກຫຼາຍ ແຕກໜໍ່ນຳບັກຫຼາຍ. ມື້ນັ້ນໜູໄປຊື້ອັນນຳເຂົາ ຊື້ແກ່ນນຳເຂົາ ຢູ່ວຽງສາ ຢູ່ແຖວອັນ ເຮົາໄປແລ້ວລົດຕິດຫັ້ນນະ ຕອນນັ້ນເຮົາໄປເມືອງຫຼາຫັ້ນ ມາແວ່ຊື້ນຳເຂົາເຈົ້າເບິ່ງເດີ ຫວ່ານອອກດີຄັກນ້ອງ ເດ້ ເຕັມເນາະ. ແຖວນີ້ນີ້ລຸແລ້ວ ຫາກະເຮັດແລ້ວ ໂອ້ ເດ້ ລຸແຖວເທິງນີ້ ບໍ່ແມ່ນມັນລຸດອກ ແມ່ນບ່ອນອັນແພຢາງຕໍ່ກັນຈັ່ງຊີ້ ແລ້ວມັນ ເຮົາຕໍ່ແລ້ວມັນບໍ່ຄ່ອຍອັນນັ້ນເນາະ ມັນສັ້ນເກີນ ມັນບໍ່ອັນນັ້ນ ແລ້ວບັດນີ້ກະເຮັດໃຫ້ນ້ຳຮົ່ວ ເສຍຫາຍໄດ໋ນີ້. ເດ້ ມື້ຜັກອັນອອກຫັ້ນນັ້ນເນາະ ໄດ້ມາສ້ອມແປງພໍດີແລ້ວວຽກເດ້. ເຮົາຫວ່ານຜັກບົ່ວ ແລ້ວກະຜັກປ້ອມ ແລ້ວກະຜັກກາດເນາະພີ່ນ້ອງເດ້. ຜັກກາດກໍອອກປະມານນີ້ແລ້ວ ເຮົາຫວ່ານກ່ອນທີ່ເຮົາຈະໄປເຮັດນາເນາະ ປະມານມື້ໜຶ່ງນີ້ແຫຼະເນາະ. ເຮົາກໍເຮັດອັນນີ້ເຮັດອັນນັ້ນຕະຫຼອດເນາະ ຢູ່ເຮືອນບໍ່ຢຸດບໍ່ເຊົາ. ແລ້ວແລ້ວເດີ ສວນຜັກເຮືອນຮົ່ມຂອງອີ່ພໍ່ອີ່ແມ່ເນາະ ຂອງນຸ່ນເອງເດ້. ຍັງແຕ່ແຈນັ້ນສອງໜາເນາະ ຍັງບໍ່ໄດ້ຫວ່ານຫຍັງເທື່ອ. ຢູ່ແຈກໍຕ້ອງໄດ້ມາຕັກດິນຖົມອີກລອບໜຶ່ງເນາະ ແລ້ວຢູ່ເທິງນີ້ກໍຊິໄດ້ເອົາໄມ້ມາແໜບອີກ ເພາະວ່າບ່ອນນີ້ມັນເປັນບ່ອນທີ່ແບບວ່າຟ້າລົມມາແລ້ວມັນໄປເລີຍແຫຼະ. ນີ້ ພະຍາງຍືດໆຢູ່ເນາະ. ມື້ວານຊືນນີ້ກໍຟ້າລົມແຮງໆເດ້. ອີ່ພໍ່ເຮັດກໍຍັງບໍ່ຄັກປານໃດເທື່ອ. ແຖວນີ້ນ້ຳກໍຍັງຂັງຢູ່ ຍັງຊິໄດ້ແປງຢູ່ເນາະ. ພາພີ່ນ້ອງມາເບິ່ງສວນຜັກເຮືອນຮົ່ມຂອງເຮົາເນາະ. ສວນຜັກເຮືອນຮົ່ມໃໝ່. ເອົາ ໃສ່ຈັ່ງໃດລະບັດນີ້? ໄປກັນຕໍ່ເນາະ. ຜັກເຮືອນຮົ່ມແລ້ວ ແຕ່ວ່າຍັງແຕ່ລະບົບນ້ຳເນາະ ທີ່ເຮົາຈະຕໍ່ເຂົ້າມາ ເພາະວ່າທຸກມື້ນີ້ຍັງບໍ່ຕໍ່ນ້ຳເຂົ້າເທື່ອເນາະ. ຕັກນ້ຳໜອງປາຫົດຢູ່ ເຖິງວ່າຈະມໍ່ກໍຢ່າເວົ້າໄດ໋ ມັນຫຼາຍນານແລ້ວເນາະ ມັນຫຼາຍນານ ມັນຕ້ອງໄດ້ໃຊ້ເວລາໃນການຫົດເນາະ. ຄັນວ່າຕໍ່ນ້ຳເຂົ້າມາກະໜ້າຈະສະບາຍຂຶ້ນມາໜ້ອຍໜຶ່ງ ແຕ່ວ່າຫາກະແລ້ວວຽກເນາະ ບໍ່ກ້າໃສ່ເທື່ອອີ່ພໍ່ເນາະ. ໂອ້ ແຖວນີ້ກໍອອກເຫັດອັນນີ້ນະ ມັນເປັນເຫັດຂົນຊະນິດນ້ອຍພີ່ນ້ອງ ຊະນິດນ້ອຍແບບນີ້ເຮົາກໍກິນຄືກັນໄດ໋ ເຮົາເກັບແລ້ວໄປລ້າງເດ້ ມັນອອກດອກນ້ອຍໆນະ. ຍັງບໍ່ອອກບໍ່ດອກໃຫຍ່ນີ້ ອອກແຕ່ດອກນ້ອຍບໍ່ເນາະ ເຫັດຂົນນີ້. ໂອ້ ເດ້ ກຳລັງແຕກອອກມາເດ້ພີ່ນ້ອງ. ນ້ອຍໆ ຈັ່ງນີ້ເຮົາເກັບ ເຮົາກໍຄ່ອຍລ້າງອີກເດ້ ກ່ອນຊິໄດ້ກິນ ມັນແມ່ນງ່າຍເນາະ. ເດ້ ໄດ້ໜ້ອຍໜຶ່ງລະ ເຮົາກໍໄປເລາະຊອກຕໍ່ເນາະ ບາງເທື່ອຈວບອັນດອກໃຫຍ່ ອອກລະໄດ໋ ຄັນຝົນຕົກມາແລ້ວກໍຝົນເອື້ອນນີ້ ເລາະຊອກເນາະ. ພູມໃຈສຸດໆເລີຍ ເຫັນສວນຜັກຫັ້ນນະພີ່ນ້ອງ. ມັນງາມ ແລ້ວກໍເຮົາຝັນແຕ່ດົນແລ້ວ ເຮົາຢາກໄດ້ອັນຜັກເຮືອນໂຮມສວນນີ້ນະ ສວນຜັກເຮືອນໂຮມ ແຕ່ວ່າບໍ່ມີເວລາໄດ້ເຮັດ ບໍ່ມີງົບປະມານເນາະ. ດີແຕ່ແບບມີໂຄງການເນາະ ໃຫ້ເຮັດຟຣີເນາະ ເຂົາເຈົ້າອັນອອກເງິນໃຫ້ເຮົາ ແລ້ວກໍເຮົາກໍໄປຈົດຊື່ເນາະ ໄດ້ໂຄງການອັນນັ້ນ ແລ້ວກໍມາເຮັດສວນຜັກເນາະ. ພູມໃຈສຸດໆ ເພາະວ່າເປັນຄົນມັກປູກຜັກຊະ. ດອກແຄກໍມີຊ່ວງນີ້ນະ. ຕົ້ນອັນນີ້ນະ ມັນເປັນແຕ່ດອກເດີ ມັນບໍ່ມີໝາກນະ. ເຮົາເອີ້ນກົກໝາກລີ້ນໄມ້ຫັ້ນນະພີ່ນ້ອງ ບໍ່ມີໝາກນະ ມີແຕ່ຕົ້ນ ມີຕົ້ນກັບດອກ. ປີໜ້າໄດ້ຕັດແທ້ແນວນີ້ນະ. ແຖວນີ້ກໍ ໂອ້ ເລາະເບິ່ງແຖວນັ້ນກ່ອນ ເພາະວ່າແຕ່ລະປີມັນກໍອອກໄດ້ແຈນີ້ນະ. ໂອ້ ນັ້ນຂາວໆ ແມ່ນຫຍັງວະ? ໂອ້ ພີ່ນ້ອງ ເຫັດອອກບັກຫຼາຍ. ໂອ້ ເດ້ ເຫັດປວກເຍອະມາກຄົນ. ໂອ້ໂຫ ສວຍມາກ. ນີ້ເຫັດປວກອອກແລ້ວເດີ. ໂອ້ຍ ເຫັດປວກ ເຫັດຂົນເດີ ເຫັດຂົນເດີ ບໍ່ແມ່ນເຫັດປວກ. ມັນຄືຖອດງ່າຍແທ້ວະ. ເດ້ ບ່ອນນີ້ແມ່ນໝູລາວມາດຸດນີ້ ໝູເຮົາກ່ອນຊິເກີດລູກມັນມາດຸດແຖວນີ້. ພີ່ນ້ອງ ເຫັດຂົນນະຫຼາຍແທ້ຫຼາຍວ່າ ເອົາຈະດຶງເອົາເລີຍນີ້ ໄດ້ທັງຮາກໄດ້ທັງໂຄນ ເຂົາວ່າອັນນີ້ເດ້. ໂອ້ໂຫ ໄດ້ເຍອະຢູ່ເດີ. ມັນຄືວ່າສະບາຍດຶງແທ້ວະ. ຍາກໃນການລ້າງເດີ ເຫັດອັນນີ້ນະ ມັນນ້ອຍ ແມ່ນອື່ນດອກ. ນີ້ຖອດມາ ປານແບບເຮົາຊຸບໃສ່ເລີຍນະ ຖອດມາເດ້ ຖອດມາ ແກ່ແລ້ວເດ້ນີ້ ໄດ້ທີ່ແລ້ວ. ບັກຍາວໆ ໂຄນມັນນະ. ເຫັດປວກ ເຂົາວ່າເຫັດປວກໄກ່ນ້ອຍ ອັນນີ້ນະ ເຫັດປວກວ່າຊັ້ນ ເຫັດຂົນ. ໂອ້ຍ ຫຼອນແລ້ວ ຢາກໄປນາອີກລະ ໄປຊອກເຫັດປວກ. ເຫັດຂົນເນາະ ຄັນວ່າອອກເຫັດຂົນນີ້ ເຫັດປວກກໍອອກໄດ໋ ບໍ່ຊ້າອີກ ບໍ່ຊ້າ ບໍ່ເລັວ. ໂອ້ ຫຼາຍແທ້ຫຼາຍວ່າ ພີ່ນ້ອງເອີຍ. ຄົນອື່ນມາເຫັນແນ່ ຂອງແຊບແນວນີ້ນະ. ໂອ້ຍ ເອົາເມືອໝົກເນີພີ່ນ້ອງ ອັນນີ້ນະ. ບາງຄົນຖາມວ່າຈະໄປເຮັດຫຍັງກິນເນາະ ເອົາເມືອໝົກ ລ້າງໃຫ້ສະອາດສະອ້າງ ໝົກໃສ່ເຂົ້າເບືອເນາະ. ຫຼືວ່າຜູ້ໃດມີສູດແບບແຊບໆເຮັດກິນກະສາມາດເຮັດໄດ້ ບໍ່ຈຳເປັນເຮັດສູດນຸ່ນກະໄດ້ເນາະ. ຄັນວ່າຈວບເຮັດອັນນີ້ໄດ້ ມັນແຊບໄດ໋ ເຫັນມັນນ້ອຍໆຈັ່ງຊີ້ນະພີ່ນ້ອງ. ໄດ້ແລ້ວແຫຼະ ໂອ້ໂຫ ເຍອະມາກ. ນີ້ຕາມນີ້ກະແມ່ນເລີຍ ແຕກອອກມາເນາະ ຝົນຕົກນີ້. ຊອກໝ່ອງອື່ນເດ້ ແຖວງົວເຮົາເນາະ ແຖວງົວນອນ. ງົວເຮົາກະບໍ່ແມ່ນງ່າຍເນີ ຄັນຝົນຕົກນະ ມັນກະບໍ່ຍອມໄປເລີຍ ມັນບໍ່ໄດ້ໄປໄກ ມັນກະຫາກິນແຖວໃກ້ໆນີ້ ງົວນີ້. ເມື່ອກີ້ມັນກໍມາຢູ່ຕູບຫັ້ນແຫຼະ ຄັນຝົນຕົກແລ້ວມັນກໍແລ່ນມາຢູ່ຕູບ. ຄັນຝົນບໍ່ຕົກມັນກໍອອກມາຫາກິນແຖວມໍ່ໆ ມັນບໍ່ໄປພູພຸ້ນນະ. ຍັງເຫຼືອງົວສອງໂຕເນາະ ໂຕໜຶ່ງຫັ້ນກໍຄືວ່າຊິເປັນພະຍາດງຶກໆ ງັກໆ ອີ່ພໍ່ກໍເອົາຂ້ຽວຂາຍເນາະ. ຍັງເຫຼືອສອງໂຕນີ້ຊື່ໆ ຢູ່ພີ້ນະ. ຊອກແຖວນັ້ນເບິ່ງ. ໂອ້ ຕົ້ນໝາກມີ້ນີ້ ໝາກມີ້ກໍບໍ່ມີຜູ້ໃດໄດ້ກິນດອກ ນອກຈາກມັນຊິຕົກເອງນີ້. ໝາກມີ້ນີ້ສູງແທ້ສູງວ່າ. ໄດ້ເຫັນເຫັດນີ້ພີ່ນ້ອງ ເຫັດຂົນ ນີ້ ອອກຕາມນີ້. ບັກງາມໆ ຫຼາຍແຄ່ນີ້. ໂອ້ ໜາມ. ເລາະຊອກຕໍ່ເນາະ ແມ່ລໍແລ້ວເດີ້. ງົວນີ້ ມີຄວາມສຸກໃນການກິນເນາະ ງົວນີ້ ຫຼາຍເດ້. ບ່ອນໃດກໍແມ່ນໄດ້ຫຍ້າເຕັມ. ໂອ້ ພີ່ນ້ອງ ເດ້ ອູ້ຫູ ເຫັດຂົນຈ້າ ຝົນຕົກມາມີເຫັດຂົນເກີດຂຶ້ນແລ້ວຈ້າ. ເດ້ ດອກນີ້ງາມກວ່າໝູ່ເດ້. ໂອ້ຍ ຄັນແມ່ນມື້ວານພໍດີເນາະ ແຕ່ວ່າມື້ນີ້ຢາກແກ່ແລ້ວ. ໃສ່ຈ້າ ເຫັດຂົນມີສອງຊະນິດ. ຄັນວ່າແມ່ນຊະນິດນີ້ກໍແຊບຄືກັນ ແລ້ວຍັງມີອັນຊະນິດໜຶ່ງຢາກດຳໆເນາະ ຢາກດຳໆ ມັນເປັນແນວນີ້ ດຳຂາວຈັ່ງຊີ້ເນາະ. ພວກຢູ່ຈຸ່ມນີ້ມັນຈະດຳໜ້ອຍໜຶ່ງເນາະ ອອກສີໂອວັນຕິນຫັ້ນນະ. ໂອ້ໂຫ ນີ້ ອັນນີ້ງົວຢຽບແລ້ວຕິເນາະ. ໂອ້ຍ ຫັກຊ້ຳ ວ້າຍ ເດ້ ໄດ້ແລ້ວຈ້າ. ໂອ້ຍ ເຮົາຕ້ອງຂະຫຍັນເດ້ນີ້. ເຮົາຊອກຕາມນີ້ເບິ່ງເນາະ. ປີກາຍນີ້ເຮົາມາຂຸດແຖວນີ້ ມັນກຳລັງແຕກອອກຄັກໆເນາະ. ປີນີ້ຍັງເນາະ. ງົວຈ້າ ງົວ ງົວນຸ່ນນີ້ຍ່າງໂຕດຽວນີ້ພີ່ນ້ອງ ໂຕຜູ້. ຊ່ວງກ່ອນນີ້ມັນເຫງົາໆເນາະ ເອົາຢາມາສັກໃຫ້ ຍ່າງເຫຼືອໂຕດຽວນີ້ ຢູ່ພີ້ນະ. ຈັ່ງໃດເນາະສະຫາຍ ຄືວ່າຕຸ້ຍພີດີງາມແທ້ຊ່ວງນີ້. ຊ່ວງແບບວ່າມີຝົນ ມີແດດ ມີແນວຢູ່ແນວກິນຫຼາຍເນາະ ງົວກໍບໍ່ເປັນຫຍັງເດ້. ເບິ່ງອັນ ຊິມີໂຕອັນ ໂຕມັດບໍ່ ໂຕອັນນີ້ອັນນັ້ນເນາະ ມັນຄົບໂຕເຫັບມັນຫຍັງນະ ບໍ່ມີຍາມນີ້ນະ. ບັດຍາມແລ້ງມາ ໂອ້ ຈັກແມ່ນເຫັບ ຈັກແມ່ນມັດເຕັມ. ໂຕນັ້ນແມ່ນຂອງນ້ອງຊາຍເນາະ ໂຕນ້ອຍ. ມີສອງໂຕ ພື້ນທີ່ປະມານເທົ່າໃດວະ ປະມານ 2 ເຮັກຕານີ້ແຫຼະ ບໍ່ແມ່ນເຮັກຕາດຽວເດ້ ປະມານ 2 ເຮັກຕານີ້. ລ້ຽງງົວສອງໂຕ ປູກຫຍ້າໃຫ້ພ້ອມ ຊ້ຳຊິກິນຫຍ້າ. ໃຫ້ຄວາມຮ່ວມມືຂະໜາດເນາະ ເລາະຊອກແຖວເທິງ ກໍບໍ່ມີຫຍັງພີ່ນ້ອງ ເຫັດນະ ຍ່າງໄປຍ່າງມາຢູ່. ຄັນວ່າມື້ນີ້ຝົນບໍ່ຕົກເນາະ ຢູ່ມື້ອື່ນມື້ຮື ຄັນຝົນບໍ່ຕົກແລ້ວມັນຕົກໜັກຈັ່ງນີ້ແລ້ວມັນບໍ່ຕົກແລ້ວໄປຊອກເຫັດນີ້ ໂອ້ ຊ້ຳຊິກິນເນາະ ຢູ່ບ້ານເຮົາ. ແຕ່ວ່າຄັນວ່າຍັງສືບຕໍ່ຕົກກໍໜ້າຈະບໍ່ມີຫຍັງ. ເດ້ໆໆ ມາທັງສອງ. ໂອ້ ອັນນີ້ເປັນຫຍັງ? ເປັນ ໂອ້ ເປັນຕູດເປັນຫຍັງຢູ່ຕາຫັ້ນ ງົວແຕ່ລະໂຕ ເບິ່ງ. ໂອ້ ງົວນະ ໄປ ໄປ ໄປ. ຍ່າງຊອກເຫັດໄປມາໄປມາເນາະ ບໍ່ໄດ້ພີ່ນ້ອງ ຈວບກໍດ້າມເລັກດ້າມນ້ອຍ ຄືພີ່ນ້ອງເຫັນຫັ້ນແຫຼະເນາະ. ເລາະຈົນຮອດຫົວພູພຸ້ນກັບມາຄືເກົ່າເນາະ. ເຫັດອາດຈະຍັງບໍ່ອອກເນາະ ເພາະວ່າຝົນນີ້ເລີ່ມຕົກ ກໍໜ້າຈະໄດ້ປະມານ 4-5 ມື້ນີ້ແຫຼະ ທີ່ແບບວ່າຕົກເກືອບວ່າທຸກມື້ທຸກມື້ເນາະ. ມື້ນີ້ກະບໍ່ໄດ້ກາຣັນຕີວ່າມັນຊິແດດເດີພີ່ນ້ອງ ອຶມຄຶມ ຝົນຊິຕົກອີກເນາະ ແນ່ນອນຢູ່ 100% ເນາະ. ແຕ່ວ່ານຸ່ນເນາະ ທ່ຽວພາພີ່ນ້ອງເນາະໄປຊອກເຫັດເບິ່ງ ເພາະວ່າກະຝົນຕົກຫຼາຍມື້ ບາງເທື່ອອາດຈະອອກ ແຕ່ວ່າກະ ອອກໜ້ອຍເນາະ ຍັງບໍ່ຫຼາຍເທື່ອ ແຕ່ວ່າຄັນວ່າຝົນອີກປະມານອາທິດໜຶ່ງ ໂອ້ຍ ໄປນີ້ຊ້ຳຊິກິນແຫຼະເຫັດເນາະພີ່ນ້ອງ. ມື້ນີ້ກະບໍ່ມີຫຍັງຫຼາຍ ພາພີ່ນ້ອງເນາະ ມາຊອກຢູ່ຫາກິນບໍລິເວນສວນໂລດ ພາພີ່ນ້ອງເບິ່ງສວນຜັກເຮືອນໂຮມໃໝ່ຂອງເຮົາ ທີ່ແບບວ່າຫາກະສ້າງເນາະ ແລ້ວກະຕິດຕາມຕອນຕໍ່ໄປວ່າຜັກເຮົາຊິງາມສ່ຳໃດ ຊິເປີດປະຕູໄປແລ້ວຊິເຫັນຂຽວໆບໍ່ ຫຼືວ່າຊິເປັນແນວໃດເນາະ. ຊ່ວງນີ້ກະວຽກກະຄ່ອນຂ້າງຈະໜັກໜ້ອຍໜຶ່ງ ເພາະວ່າກະມີເຮັດນາແດ່ ແລ້ວກະເຮັດສວນຜັກແດ່ ແລ້ວກະຍັງເຮັດສວນສາລີເຮັດຫຍັງເນາະ ໄປຮົ້ວໄປສວນເກືອບວ່າທຸກມື້ເນາະ. ມື້ທີ່ພັກຜ່ອນກໍຄືມື້ທີ່ແບບນອນສະຫຼົບ ບໍ່ຢາກເຮັດຫຍັງເລີຍເນາະພີ່ນ້ອງ ຄວາມວ່າເມື່ອຍຫັ້ນນະພີ່ນ້ອງ. ກໍຖືວ່າຄລິບວິດີໂອນີ້ເນາະ ຂໍອະນຸຍາດປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນ ແລະ ຄອບຄົວນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ. ໄປກ່ອນເດີ ບາຍບາຍ.